ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ລາຍການຄົ້ນຫາມາເລົ່າ. ທີມງານພວກເຮົາຍັງຢູ່ສະພາແຫ່ງຊາດ ໃນວາລະຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 7 ສະພາແຫ່ງຊາດຊຸດທີ 9 ຄັ້ງນີ້, ໂດຍໄດ້ມີການເຊື້ອເຊີນເອົາປະທານກຳມາທິການທີ່ເຮັດວຽກໃນສະພາແຫ່ງຊາດນີ້ມາສົນທະນາກັນ, ໂດຍສະເພາະແມ່ນເວົ້າເລື່ອງບັນຫາທີ່ພົ້ນເດັ່ນ ຫຼືວ່າປາກົດການທີ່ເກີດຂຶ້ນ, ໂດຍສະເພາະແມ່ນທາງກຳມາທິການເພິ່ນໄດ້ຮັບຜິດຊອບແນວໃດແດ່. ໃຫ້ກຽດໂອ້ລົມກັບທາງລາຍການຂອງພວກເຮົາໃນວັນນີ້ ທ່ານ ຄຳແພງ ວິລະພັນ ປະທານກຳມາທິການຍຸຕິທຳສະພາແຫ່ງຊາດ. ເຈົ້າ ສະບາຍດີທ່ານ. ສະບາຍດີ. ເຈົ້າ ຂອບໃຈຫຼາຍທີ່ທ່ານສະຫຼະເວລາມາໃຫ້ສຳພາດໃນລາຍການຂອງເຮົາ 1 ປີ 2 ຄັ້ງໃນການສົນທະນາ. ດັ່ງນັ້ນ ຢາກຮຽນຖາມທ່ານວ່າ ການເຄື່ອນໄຫວວຽກງານຂອງກຳມາທິການພວກເຮົາໃນ 6 ເດືອນຕົ້ນປີນີ້ ມີອັນໃດແດ່ທີ່ພົ້ນເດັ່ນ ແລ້ວກະມີບັນຫາໃດແດ່ທີ່ປະຊາຊົນເຂົ້າມາຫາພວກເຮົາ ແລ້ວກະໃຫ້ພວກເຮົານີ້ໄດ້ມີການແກ້ໄຂບັນຫາຊ່ວຍກັນ? ເຈົ້າ. ໃນ 6 ເດືອນຕົ້ນປີນີ້ ທາງກຳມາທິການຍຸຕິທຳຂອງພວກເຮົາ ໃນນາມທີ່ເປັນເສນາທິການໃຫ້ແກ່ສະພາແຫ່ງຊາດ ກໍຄືຄະນະປະຈຳສະພາແຫ່ງຊາດ ກໍໄດ້ເຄື່ອນໄຫວປະຕິບັດພາລະບົດບາດຂອງຕົນ ມີຫຼາຍອັນພົ້ນເດັ່ນ. ເຈົ້າ. ໂດຍສະເພາະແມ່ນວຽກງານການສ້າງປັບປຸງກົດໝາຍ, ວຽກງານການຕົກລົງບັນຫາສຳຄັນ ແລະ ວຽກງານການຕິດຕາມກວດກາຂົງເຂດວຽກງານຍຸຕິທຳ. ແຕ່ວ່າໃນ 6 ເດືອນຕົ້ນປີນີ້ ຂ້າພະເຈົ້າຂໍສະເໜີວ່າ ອັນທີ່ພົ້ນເດັ່ນແມ່ນໃນຂົງເຂດວຽກງານການສ້າງ ແລະ ປັບປຸງກົດໝາຍ ແມ່ນພວກເຮົາໄດ້ເອົາໃຈໃສ່ຄົ້ນຄວ້າ ແລະ ປະກອບຄຳເຫັນໃສ່ບັນດາກົດໝາຍທີ່ຈະນຳເຂົ້າສູ່ກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດຊຸດທີ 9 ນີ້ ແລະ ພ້ອມນັ້ນກໍໄດ້ຜັນຂະຫຍາຍເນື້ອໃນຂອງກົດໝາຍວ່າດ້ວຍການແກ້ໄຂຄຳຮ້ອງທຸກທີ່ພວກເຮົາຮັບຮອງເອົາຢູ່ໃນປີ 2022 ມັນອອກເປັນນິຕິກຳ ແລະ ເປັນຄຳແນະນຳ ເປັນປຶ້ມຄູ່ມື ແລະ ອັນສຳຄັນທີ່ສຸດແມ່ນໃນ 6 ເດືອນຕົ້ນປີນີ້ ພວກເຮົາໄດ້ສຸມໃສ່ໂຄສະນາເຜີຍແຜ່ກົດໝາຍແກ້ໄຂຄຳຮ້ອງທຸກ ຊຶ່ງຄືບັນດາທ່ານໄດ້ຮູ້ແລ້ວວ່າ ກົດໝາຍແກ້ໄຂຄຳຮ້ອງທຸກນີ້ ຄວາມຈິງພວກເຮົາໄດ້ມີມາແຕ່ປີ 2004 ແລ້ວກໍໄດ້ຮັບການປັບປຸງປີ 2000 ມາຮອດເປັນຊຸດທີ 3 ນີ້ແຫຼະ ເທື່ອທີ 3 ເທື່ອທີ 2 ນີ້ແຫຼະ ປັບປຸງມາເທື່ອນີ້ ໃນປີ 2022 ນີ້ ແລະ ຕະຫຼອດໄລຍະທີ່ຜ່ານມາກໍມີການໂຄສະນາ ແຕ່ຍັງບໍ່ທັນໄດ້ເອົາຈິງເອົາຈັງ. ເຊັ່ນໃນ 6 ເດືອນຕົ້ນປີ 2024 ນີ້ ພວກເຮົາໄດ້ສຸມໃສ່ໂຄສະນາເຜີຍແຜ່ ຊຶ່ງສາມາດໄປໄດ້ 12 ແຂວງ ຢູ່ໃນສາມພາກຂອງປະເທດນີ້ ຖືວ່າພວກເຮົາກໍໄດ້ມີຄວາມພະຍາຍາມອັນນີ້. ເຈົ້າ. ອັນນີ້ແມ່ນພົ້ນເດັ່ນ ແນໃສ່ເຮັດໃຫ້ໄດ້ຍົກສະຕິຄວາມຮັບຮູ້ກ່ຽວກັບກົດໝາຍຄຳຮ້ອງທຸກໃຫ້ແກ່ສັງຄົມຂອງພວກເຮົາ. ອັນນີ້ເປັນພົ້ນເດັ່ນ. ເຈົ້າ. ໃນ 6 ເດືອນຕົ້ນປີ. ກໍຖືວ່າອັນນີ້ເປັນຄວາມຍູ້ແຮງອີກອັນໜຶ່ງ ເຈົ້າ ເພື່ອຢາກໃຫ້ກົດໝາຍນີ້ທີ່ມີການປະກາດໃຊ້ແລ້ວ ເຈົ້າ ໄດ້ມີການເຜີຍແຜ່ ເຈົ້າ ແລະ ປະຊາຊົນໄດ້ຮັບຮູ້ ແລະ ກໍເຂົ້າໃຈ ພ້ອມກັນ ເຈົ້າ ຈັດຕັ້ງປະຕິບັດ. ຢ່າໃຫ້ມີແຕ່ຄຳເວົ້າວ່າປະກາດໃຊ້ໄປແລ້ວ ແມ່ນ ບໍ່ມີຜູ້ໃດຈັດຕັ້ງປະຕິບັດ. ແມ່ນ. ນີ້ຖືວ່າຢາກໃຫ້ລົບລ້າງຄຳເວົ້າໂຕນີ້ໄປ ແລະ ໃຫ້ກາຍເປັນພຶດຕິກຳຕົວຈິງ. ເຈົ້າ. ເຈົ້າ. ແລ້ວບັນຫາທີ່ຍັງຄົງຄ້າງນີ້ທ່ານ ບັນຫາພົ້ນເດັ່ນພວກເຮົາກໍມີ ແຕ່ວ່າບັນຫາທີ່ຍັງຄົງຄ້າງທີ່ພວກເຮົາຍັງບໍ່ສາມາດແກ້ໄຂໄດ້ໃນໄລຍະ 6 ເດືອນຕົ້ນປີ ມີບັນຫາໃດແດ່ທ່ານ? ເຈົ້າ ກໍຄືດັ່ງຂ້າພະເຈົ້າໄດ້ເວົ້າແລ້ວວ່າ ໃນນາມເປັນເສນາທິການໃນສະພາ ແລະ ຄະນະປະຈຳນີ້ ພວກເຮົາ ຄະນະປະຈຳສະພາແຫ່ງຊາດໄດ້ມອບໃຫ້ກຳມາທິການຍຸຕິທຳເປັນໃຈກາງໃນການຮັບ ແລະ ພິຈາລະນາຄຳຮ້ອງຂໍຄວາມເປັນທຳ ຊຶ່ງເປັນໜຶ່ງໃນສາມປະເພດຄຳຮ້ອງທີ່ຢູ່ໃນກົດໝາຍແກ້ໄຂຄຳຮ້ອງທຸກນີ້. ຄຳຮ້ອງຂໍຄວາມເປັນທຳນີ້ກໍແມ່ນຄຳຮ້ອງທີ່ໄດ້ຜ່ານຂະບວນການແກ້ໄຂຂອງອົງການບໍລິຫານລັດ ເປັນຂັ້ນສຸດທ້າຍ ຫຼືວ່າການດຳເນີນຄະດີຕາມຂະບວນການຍຸຕິທຳ, ແຕ່ປະຊາຊົນຍັງໄດ້ເຮັດຄຳຮ້ອງເພື່ອຂໍຄວາມຍຸຕິທຳມາຫາຄະນະປະຈຳສະພາແຫ່ງຊາດ, ຊຶ່ງໃນນາມກຳມາທິການຍຸຕິທຳນີ້ ໄດ້ຮັບການມອບໝາຍ ກໍໄດ້ມີຄວາມພະຍາຍາມຮັບ ແລະ ໃຫ້ຄຳປຶກສາ. ເຊິ່ງປັດຈຸບັນກຳມາທິການພວກເຮົາໄດ້ສ້າງຫ້ອງການໃຫ້ຄຳປຶກສາ, ຫ້ອງການຮັບ ແລະ ໃຫ້ຄຳປຶກສາທາງດ້ານກົດໝາຍແກ່ຜູ້ມາຮ້ອງຂໍຄວາມເປັນທຳ. ຊຶ່ງໃນຕະຫຼອດໄລຍະ 6 ເດືອນຕົ້ນປີນີ້ ກໍຖືວ່າມີຫຼາຍກວ່າ 200 ກວ່າຖ້ຽວຄົນທີ່ເຂົ້າມາຍື່ນຄຳຮ້ອງ ແລະ ມາໃຫ້ຄຳປຶກສາ, ມາຂໍຄຳປຶກສາທາງດ້ານກົດໝາຍນຳທາງກຳມາທິການ. ເຈົ້າ. ເຈົ້າ. ການໃຫ້ຄຳປຶກສານີ້ ພວກເຮົາຈະເປີດໃນຊົ່ວໂມງລັດຖະການ? ແມ່ນ, ພວກເຮົາຈະເປີດຕາມໂມງລັດຖະການ. ແລະ ກໍຖືວ່າຕະຫຼອດໃນວັນລັດຖະການ ຕັ້ງແຕ່ 8 ໂມງໄປຮອດ 4 ໂມງແລງ. ເຈົ້າ. ແນ່ນອນລະ ກໍຊິມີຄົນເຂົ້າຄົນອອກ ແມ່ນ ຢ່າງ ເຈົ້າ ອັນໜາຕາສົມຄວນ ເຈົ້າ ໃນການນີ້. ແຕ່ວ່າ ການໃຫ້ຄຳປຶກສາ ຫຼືວ່າເຂົາເຈົ້າມາຂໍຄຳປຶກສານີ້ນະ ສ່ວນຫຼາຍແລ້ວຢູ່ໃນຂົງເຂດໃດທ່ານ? ໃນທີ່ຜ່ານມາກໍຄືໃນ 6 ເດືອນຕົ້ນປີ 2024 ນີ້ ຜົນເດັ່ນລະແມ່ນທີ່ມາຂໍຄຳປຶກສາ ແລະ ມາຍື່ນຄຳຮ້ອງ ສ່ວນຫຼາຍກໍແມ່ນຄຳຮ້ອງທີ່ໄດ້ຜ່ານຂະບວນການແກ້ໄຂຕາມຂະບວນການຍຸຕິທຳ ເປັນການທີ່ໄດ້ຮັບການຕັດສິນແລ້ວ ເປັນຂັ້ນລົບລ້າງ ຂັ້ນຮື້ຟື້ນ ກໍຫຼາຍຄຳຮ້ອງໄດ້ມາຫຼາຍ ປະຊາຊົນສ່ວນຫຼາຍໄດ້ມາຂໍຄວາມເປັນທຳ ຢູ່ໃນວ່າຂະບວນການຍຸຕິທຳນີ້ຕື່ມອີກເທື່ອໜຶ່ງ. ເຈົ້າ. ດຽວນີ້ສັງຄົມກໍເລີ່ມ ບາງທ່ານກໍມີຄວາມເຂົ້າໃຈ ແຕ່ບາງທ່ານຍັງບໍ່ມີຄວາມເຂົ້າໃຈ ເພາະວ່າບາງຄະດີກໍໄດ້ມີການຕັດສິນໄປແລ້ວ ສະພາແຫ່ງຊາດກໍໄດ້ມີການບອກໄປແລ້ວວ່າ ໂຕນີ້ຈົບຄະດີໄປແລ້ວ ແຕ່ສຸດທ້າຍກໍຍັງມີຄຳຮ້ອງຟ້ອງຂຶ້ນມາ ຫຼືວ່າຂໍຄວາມເປັນທຳຂຶ້ນມາອີກຊີ້ນະທ່ານ ກໍເຮັດໃຫ້ຄະດີນີ້ມັນບໍ່ຈົບບໍ່ສິ້ນ. ເຈົ້າ. ຕໍ່ກັບບັນຫານີ້ ເຮົາຈະເອົາໂຕໃດເປັນຈຸດຢືນຂອງການຕັດສິນບັນຫາ? ເຈົ້າ. ຄືທ່ານໄດ້ຮູ້ແລ້ວວ່າ ພໍຢູ່ໃນກົດໝາຍແກ້ໄຂຄຳຮ້ອງທຸກຂອງພວກເຮົານີ້ ກະໄດ້ກຳນົດແຈ້ງວ່າປະເພດຄຳຮ້ອງທີ່ສະພາແຫ່ງຊາດ ຫຼື ຄະນະປະຈຳສະພາແຫ່ງຊາດຈະຮັບມາພິຈາລະນາ ແລະ ມີປະເພດຄຳຮ້ອງທີ່ບໍ່ຮັບມາພິຈາລະນາ. ເຈົ້າ. ປະເພດຄຳຮ້ອງທີ່ບໍ່ຮັບມາພິຈາລະນາ ກໍຖືວ່າຄຳຕັດສິນຂອງສານທີ່ໃຊ້ໄດ້ເດັດຂາດ ແລະ ໄດ້ປິດສຳນວນຄະດີແລ້ວ. ອັນນີ້ເປັນສິ່ງທີ່ຖືກຕ້ອງແລ້ວນີ້ ພວກເຮົາກໍບໍ່ຮັບມາພິຈາລະນາ. ແຕ່ແນ່ນອນວ່າໃນໄລຍະທີ່ຜ່ານມານີ້ ເປັນຫຍັງປະຊາຊົນຍັງມາຍື່ນຄຳຮ້ອງຕໍ່ພວກເຮົາອີກ? ອັນນີ້ຍ້ອນວ່າປະຊາຊົນເຫັນວ່າສະພາແຫ່ງຊາດເປັນອົງການທີ່ເປັນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນ, ເປັນທີ່ເພິ່ງຂອງປະຊາຊົນ. ສະນັ້ນເຂົາເຈົ້າກໍເຂົ້າມາເພື່ອຂໍຄວາມຍຸຕິທຳອີກ. ແຕ່ວ່າຫຼາຍກໍລະນີພວກເຮົາກໍໄດ້ອະທິບາຍຊີ້ແຈງເຫດຜົນ, ກໍມີຫຼາຍກໍລະນີກໍເຂົ້າໃຈນຳ. ແຕ່ວ່າບາງກໍລະນີແຫຼະ ແມ່ນຍ້ອນວ່າຄູ່ຄວາມຫັ້ນໄປເຂົ້າໃຈວ່າສະພາແຫ່ງຊາດນີ້ເປັນອົງການແກ້ໄຂຂັ້ນສຸດທ້າຍເນາະ, ແຕ່ຄວາມເປັນຈິງຕາມກົດໝາຍແລ້ວ ພວກເຮົາຮັບມາພິຈາລະນາ ຕິດຕາມກວດກາເບິ່ງວ່າຂະບວນການຂອງການແກ້ໄຂຂອງອົງການບໍລິຫານ ຫຼື ອົງການຕຸລາການຫັ້ນ ໄດ້ດຳເນີນໄປຕາມຂັ້ນຕອນຂອງກົດໝາຍທີ່ກຳນົດໄວ້ຫຼືບໍ່, ໄດ້ນຳໃຊ້ຂໍ້ມູນ, ໄດ້ນຳໃຊ້ກົດໝາຍຖືກຕ້ອງແລ້ວຫຼືບໍ່ເທົ່ານັ້ນ. ຖ້າວ່າເຫັນການນຳໃຊ້ກົດໝາຍບໍ່ທັນຖືກຕ້ອງ ຫຼື ມີການລະເມີດກົດໝາຍ ພວກເຮົາຈະສົ່ງຄືນໃຫ້ອົງການທີ່ກ່ຽວຂ້ອງຕ້ອງໄດ້ໄປແກ້ໄຂຕາມກົດໝາຍທີ່ກຳນົດໄວ້. ເຈົ້າ ກໍຖືວ່າກະຈ່າງແຈ້ງສົມຄວນ. ຄັນຜູ້ໃດໄດ້ຊົມລາຍການພວກເຮົາໃນຕອນນີ້ ກໍຖືວ່ານີ້ແຫຼະ ການທີ່ຈະໄປຮ້ອງຟ້ອງຄືນ ຫຼືວ່າການທີ່ຈະໄປຂໍຄວາມເປັນທຳຄືນ ກໍຕ້ອງໄດ້ອີງໃສ່ກ່ຽວກັບເລື່ອງກົດໝາຍນີ້ຕື່ມອີກເຈົ້າ. ເຈົ້າ ແລ້ວຢາກຮຽນຖາມທ່ານວ່າໃນຕໍ່ໜ້ານີ້ທ່ານ ທາງກຳມາທິການພວກເຮົານີ້ຈະສູ້ຊົນໃນການຈັດຕັ້ງປະຕິບັດທາງດ້ານເລື່ອງປະຕິບັດເລື່ອງເປົ້າໝາຍຫຍັງ ເພື່ອວ່າຈະໃຫ້ມັນມີຄວາມກະຈ່າງແຈ້ງ ໃຫ້ມີການກຳນົດຍຸດທະສາດຢ່າງດີບໍ່ ຄືຈັ່ງໃດຊີ້ທ່ານ? ເຈົ້າ ກໍຢູ່ໃນກອງປະຊຸມສະໄໝສາມັນເທື່ອທີ 6 ທີ່ຜ່ານມານີ້ ພວກເຮົາກໍໄດ້ຮັບຮອງເອົາທິດທາງວຽກງານຂອງສະພາແຫ່ງຊາດ ແຕ່ນີ້ໄປຮອດທ້າຍສະໄໝເນາະ ແລະ ທາງກຳມາທິການຍຸຕິທຳນີ້ກໍໄດ້ມີກອງປະຊຸມຂອງຄະນະກຳມາທິການ ແລະ ກໍກຳນົດຍຸດທະສາດ ແລະ ທິດທາງແຜນການໃນຊຸມປີຕໍ່ໜ້າ ໝາຍຄວາມວ່ານັບຈາກນີ້ໄປຮອດສິ້ນສຸດອັນນ່າ ສະໄໝຂອງສະພາແຫ່ງຊາດຊຸດທີ 9 ນີ້ ພວກເຮົາກໍວາງຄາດໝາຍວ່າບັນດາກົດໝາຍທີ່ຢູ່ໃນຂົງເຂດຍຸຕິທຳ ຄືດັ່ງພວກທ່ານຮູ້ແລ້ວວ່າໃນກອງປະຊຸມທີ່ຜ່ານມາຫັ້ນ ເທື່ອທີ 5 ພວກເຮົາໄດ້ປະເມີນສີ່ກົດໝາຍຂົງເຂດຍຸຕິທຳ ມີກົດໝາຍສານ, ໄອຍະການ, ກົດໝາຍດຳເນີນຄະດີແພ່ງ, ຄະດີອາຍາ. ໂຕນີ້ພວກເຮົາເຫັນວ່າບາງຈຸດຈະຕ້ອງໄດ້ຜັນຂະຫຍາຍເປັນນິຕິກຳໃຕ້ກົດໝາຍ ແລະ ບາງອັນກໍຕ້ອງໄດ້ສືບຕໍ່ໂຄສະນາເຜີຍແຜ່ໃຫ້ທົ່ວສັງຄົມໄດ້ຮັບຮູ້ວ່າບັນດາກົດໝາຍນີ້ທີ່ພົວພັນເຖິງການດຳເນີນຄະດີຕາມຂະບວນຍຸຕິທຳ ມີເນື້ອໃນ ມີແນວໃດ ກຳນົດແນວໃດໃຫ້ມັນຊັດເຈນເພື່ອໃຫ້ປະຊາຊົນເຂົ້າໃຈ. ອັນທີສອງມາ ພວກເຮົາຈະສືບຕໍ່ໂຄສະນາເຜີຍແຜ່ກ່ຽວກັບກົດໝາຍວ່າດ້ວຍການແກ້ໄຂຄຳຮ້ອງທຸກ ແລະ ກົດໝາຍຕິດຕາມກວດກາຂອງສະພາແຫ່ງຊາດ ຊຶ່ງເປັນບ່ອນອີງໃຫ້ແກ່ການເຄື່ອນໄຫວຂອງຄະນະປະຈຳສະພາແຫ່ງຊາດ ກໍຄືສະພາປະຊາຊົນຂັ້ນແຂວງ ແລະ ໂດຍສະເພາະແມ່ນເປັນບ່ອນອີງໃຫ້ແກ່ກຳມາທິການຍຸຕິທຳນີ້ໄດ້ເຄື່ອນໄຫວ. ສະນັ້ນ ເຮັດແນວໃດໃຫ້ປະຊາຊົນນີ້ໄດ້ມີຄວາມຮັບຮູ້ ເຂົ້າໃຈຕໍ່ກັບເນື້ອໃນຂອງກົດໝາຍ ແລະ ເຂົ້າໃຈເຖິງພາລະບົດບາດຂອງສະພາແຫ່ງຊາດ ແລະ ກຳມາທິການຍຸຕິທຳໃຫ້ແຈ້ງຂຶ້ນຕື່ມ. ເຈົ້າ ສຸດທ້າຍແລ້ວຢາກຮຽນຖາມທ່ານກ່ຽວກັບເລື່ອງ ການຄຸ້ມຄອງລັດ ຄຸ້ມຄອງສັງຄົມນີ້ນະ ໃຫ້ມີປະສິດທິຜົນຂຶ້ນຕື່ມ ໃນທັດສະນະຂອງທ່ານ ຄວນຈະມີການປັບປຸງ ຫຼືວ່າເອົາໃຈໃສ່ບັນຫາໃດຕື່ມອີກບໍ່? ເຈົ້າ, ຂ້າພະເຈົ້າຄິດວ່າໃນມາຮອດປັດຈຸບັນນີ້ ພວກເຮົາໄດ້ສ້າງສາພັດທະນາປະເທດຊາດມາເປັນເວລາ 40 ກວ່າປີເນາະ, ກະຊິເຂົ້າ 50 ປີ. ເຫັນວ່າພວກເຮົາກໍໄດ້ມີຫຼາຍກົດໝາຍ, ພວກເຮົາມີລັດຖະທຳມະນູນ, ມີກົດໝາຍ ແລະ ເປັນເຄື່ອງມືໃຫ້ແກ່ການຄຸ້ມຄອງລັດ, ຄຸ້ມຄອງສັງຄົມໂດຍກົດໝາຍ. ແລະ ນອກຈາກນັ້ນ ພວກເຮົາກໍຍັງໄດ້ສ້າງນິຕິກຳ, ອອກນິຕິກຳ ແລະ ເອກະສານຕ່າງໆ ເປັນແນວທາງ, ເປັນຂໍ້ກຳນົດກົດໝາຍຕື່ມ ເພື່ອຄຸ້ມຄອງລັດ, ຄຸ້ມຄອງສັງຄົມ. ເຮັດແນວໃດເພື່ອຮັບປະກັນໃຫ້ປະເທດຊາດຂອງພວກເຮົາມີການພັດທະນາ, ມີຄວາມເປັນລະບຽບຮຽບຮ້ອຍ. ຂ້າພະເຈົ້າຄິດວ່າຢາກເຮັດໃຫ້ສັງຄົມນີ້ໄດ້ຫັນໄປສູ່ການຄຸ້ມຄອງລັດດ້ວຍກົດໝາຍນີ້, ພວກເຮົາຕ້ອງໄດ້ພ້ອມກັນໂຄສະນາເຜີຍແຜ່ກົດໝາຍ, ສ້າງສະຕິກົດໝາຍຂອງສັງຄົມໃຫ້ສູງຂຶ້ນຕື່ມ. ເຈົ້າ. ເພາະວ່າມີແຕ່ສ້າງສະຕິກົດໝາຍສູງຂຶ້ນແລ້ວ ພວກເຮົາຈຶ່ງຮູ້ອັນຜິດອັນຖືກ ແລະ ເຄົາລົບປະຕິບັດກົດໝາຍ, ຈຶ່ງຈະກາຍເຮັດໃຫ້ປະເທດຂອງພວກເຮົານີ້ມີຄວາມເຂັ້ມແຂງ ຫຼືວ່າມີຄວາມເຂັ້ມງວດໃນການຄຸ້ມຄອງລັດ, ຄຸ້ມຄອງສັງຄົມຂຶ້ນຕື່ມ. ເຈົ້າ, ກໍຕ້ອງຂໍຂອບໃຈທ່ານຫຼາຍໆ ທີ່ສະຫຼະເວລາມາໃຫ້ສຳພາດໃນລາຍການ ແລ້ວກໍໃຫ້ເຫັນເຖິງກ່ຽວກັບສະພາບທີ່ພົ້ນເດັ່ນທີ່ພວກເຮົາຈັດຕັ້ງປະຕິບັດໄດ້ໃນໄລຍະ 6 ເດືອນທີ່ຜ່ານມາ. ທັງໝົດນີ້ເປັນການນຳສະເໜີໃນລາຍການຄົ້ນຫາມາເລົ່າ. ຂ້າພະເຈົ້າ ແລະ ແຂກຮັບເຊີນ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ມື້ໜ້າ. ສະບາຍດີ. ເຈົ້າ, ຂໍຂອບໃຈ.